ທ່ານຜູ້ຊົມ ແລະ ມາຕິດຕາມກັນຕໍ່ກັບທາງບໍລິສັດທິບພະຍະປະກັນໄພ ແລະ ກໍທາງບໍລິສັດຖະໜອມຊັບຊິບປີ້ງ ສາຂາແຂວງບໍ່ແກ້ວ ໄດ້ມີການແຈກອຸປະກອນການສຶກສາ. ໃນວັນທີ 9 ກັນຍາ 2016 ທີ່ຫ້ອງການຂາຍທິບພະຍະປະກັນໄພ ແລະ ບໍລິສັດຖະໜອມຊັບຊິບປີ້ງ ສຸວັນ ສີຫາລາດ ສາຂາແຂວງບໍ່ແກ້ວ ໄດ້ລົງພື້ນທີ່ສະໜັບສະໜູນທີ່ໂຮງຮຽນປະຖົມສົມບູນບໍ່ແກ້ວ ເພື່ອແຈກອຸປະກອນການສຶກສາ, ເຄື່ອງໃຊ້ພາຍໃນຫ້ອງການໂຮງຮຽນ ແລະ ອາຫານທ່ຽງໃຫ້ແກ່ນ້ອງນ້ອຍນັກຮຽນ. ເຊິ່ງພາຍໃນໂຮງຮຽນມີນັກຮຽນທັງໝົດແມ່ນ 235 ຄົນ ແລະ ຄູອາຈານຈຳນວນແປດຄົນ. ນອກຈາກນີ້, ທາງບໍລິສັດທິບພະຍະປະກັນໄພ ສາຂາບໍ່ແກ້ວ ຍັງໄດ້ລົງເລິກເວົ້າເຖິງຜະລິດຕະພັນຂອງທາງບໍລິສັດໃຫ້ແກ່ຄູອາຈານ ແລະ ກໍພໍ່ແມ່ນ້ອງນັກຮຽນ ໄດ້ມີການຮັບຮູ້ ແລະ ກໍເຂົ້າໃຈໃນການເຮັດປະກັນໄພ. ຖືວ່ານຳທີມໂດຍທ່ານ ເວດສຸວັນ ຖະໜອມນົນ ພ້ອມດ້ວຍພະນັກງານໝົດທຸກຄົນຢ່າງພ້ອມພຽງ. ຖ້າວ່າຢ່າງໃດກໍຕາມ, ຖ້າທ່ານໃດຢາກເປັນສ່ວນໜຶ່ງນຳທາງບໍລິສັດທິບພະຍະປະກັນໄພ ກໍສາມາດຕິດຕໍ່ໄປໄດ້ຈາກໝາຍເລກ 030 525 7224 ຫຼື ຕິດຕໍ່ໄປທີ່ໝາຍເລກ 020 58 4444 70 ສີ່ຕົວ ແລ້ວກໍຕໍ່ມາດ້ວຍ 70 ທ່ານຜູ້ຊົມ. ອັນນີ້ກໍຖືວ່າເປັນອີກໜຶ່ງເລື່ອງລາວດີໆ ທີ່ນຳມາຕ້ອນມາຝາກກັນ.